ສະບາຍດີນັກຮຽນທຸກຄົນເນາະ, ວິດີໂອນີ້ເຊີນິດຈະມາແນະນຳກ່ຽວກັບບົດທີ 12 ເນາະ, ທາດວິເຄາະໄຟຟ້າ ແລະ ບໍ່ວິເຄາະໄຟຟ້າ. ຢູ່ໃນບົດທີ 12 ນີ້ເນາະ, ເຊີນິດຢາກໃຫ້ພວກນ້ອງກຳໄດ້ຫຼັກໆຢູ່ສາມສີ່ປະເດັນເນາະ. ໜຶ່ງເນາະ, ບົດທີ 12 ນີ້ນະ ມັນຮຽນກ່ຽວກັບທາດວິເຄາະໄຟຟ້າ ແລະ ທາດທີ່ບໍ່ວິເຄາະໄຟຟ້າ. ສະນັ້ນ ພວກນ້ອງຕ້ອງຈື່ໃຫ້ໄດ້ວ່າ ທາດລະລາຍທີ່ວ່າວິເຄາະໄຟຟ້າແຮງນີ້ນະ ມັນເກີດຈາກຫຍັງ? ສອງ ແມ່ນທາດລະລາຍທີ່ບໍ່ວິເຄາະໄຟຟ້າເດ ມັນເກີດຈາກຫຍັງເນາະ? ເປັນແນວໃດຈຶ່ງເອີ້ນວ່າທາດວິເຄາະໄຟຟ້າແຮງ? ເປັນແນວໃດຈຶ່ງເອີ້ນວ່າທາດວິເຄາະໄຟຟ້າອ່ອນ? ສະນັ້ນເນາະ ວິດີໂອນີ້ເຊີນິດຈະມາໄຂປິດສະໜາໃຫ້ເບິ່ງເນາະ. ຄືຢູ່ໃນບົດທີ 12 ນີ້ເນາະ, ເຊີນິດຈະແຍກອອກມາເປັນຈັ່ງຊີ້ເນາະ. ໜຶ່ງ ທາດວິເຄາະໄຟຟ້າແຮງເນາະ ເກີດຈາກ ໜຶ່ງ ແມ່ນອາຊິດແຮງ, ອາຊິດແຮງເນາະ. ມີອາຊິດແຮງຢູ່. ສອງ ມີບາເຊີແຮງ ແລະ ສາມ ມີເກືອທີ່ລະລາຍໃນນ້ຳໄດ້ດີ. ເກືອທີ່ລະລາຍໃນນ້ຳໄດ້ດີ. ອັນນີ້ແມ່ນທາດລະລາຍວິເຄາະໄຟຟ້າແຮງເນາະ, ມັນເກີດຈາກສາມຢ່າງນີ້. ຖ້າວ່າມີສາມຢ່າງນີ້ນະ ຢູ່ໃນສູດເຄມີເນາະ, ຢູ່ໃນສູດເຄມີ ແລ້ວເຂົາເຈົ້າຖາມວ່າທາດວິເຄາະໄຟຟ້າລຸ່ມນີ້ເປັນທາດວິເຄາະໄຟຟ້າແຮງ ຫຼື ທາດວິເຄາະໄຟຟ້າອ່ອນ? ຖ້າວ່າມີອາຊິດແຮງ ຫຼືວ່າບາເຊີແຮງ ຫຼືວ່າເກືອທີ່ລະລາຍໃນນ້ຳໄດ້ດີເນາະ, ໂຕນັ້ນຈະເປັນທາດວິເຄາະໄຟຟ້າແຮງເນາະ. ບາດນີ້ ທາດວິເຄາະໄຟຟ້າອ່ອນເດ? ທາດວິເຄາະໄຟຟ້າອ່ອນ. ບາດນີ້ທາດວິເຄາະໄຟຟ້າອ່ອນເນາະ ເກີດຈາກກົງກັນຂ້າມກັນເນາະ, ເກີດຈາກ ໜຶ່ງ ອາຊິດອ່ອນເນາະ, ມີອາຊິດອ່ອນຢູ່. ສອງ ມີບາເຊີອ່ອນ ແລະ ສາມ ມີເກືອທີ່ລະລາຍນ້ຳບໍ່ໄດ້ດີ. ເນາະ ກົງກັນຂ້າມກັນເນາະ. ທາດວິເຄາະໄຟຟ້າອ່ອນແມ່ນເກີດຈາກອາຊິດອ່ອນ, ບາເຊີອ່ອນ ແລ້ວກໍເກືອທີ່ລະລາຍນ້ຳບໍ່ໄດ້ດີ ຫຼືວ່າລະລາຍນ້ຳບໍ່ໄດ້ເລີຍເນາະ. ອັນນີ້ແມ່ນພວກທາດວິເຄາະໄຟຟ້າອ່ອນ. ບັດນີ້ເນາະ ເຮົາຊິມາຈຳແນກວ່າອາຊິດແຮງນີ້ມີຫຍັງແດ່ເນາະ, ໂຕໃດເອີ້ນວ່າອາຊິດແຮງ, ບາເຊີແຮງເດມີຫຍັງແດ່ເນາະ. ຕົວຢ່າງອາຊິດແຮງ, ອາຊິດແຮງນີ້ມີທັງໝົດຫົກຕົວເນາະ, ມີທັງໝົດຫົກຕົວ. ຈື່ໄວ້ເດີ ອາຊິດແຮງມີທັງໝົດຫົກຕົວເນາະ ຄື ໜຶ່ງ ແມ່ນອາຊິດຄລໍຮີດຣິກເນາະ, ອາຊິດຄລໍຮີດຣິກ. ສອງ ອາຊິດຮີໂປຄລໍຣິກ. ສາມ ອາຊິດອີໂອດຮີດຣິກ. ສີ່ ອາຊິດໂບຣໂມຮີດຣິກ. ຫ້າ ອາຊິດນີຕິກ. ຫົກ ອາຊິດຊູນຟູຣິກເນາະ, ອາຊິດຄລໍຮີດຣິກ, ອາຊິດຮີໂປຄລໍຣິກ, ອາຊິດອີໂອດຮີດຣິກ, ອາຊິດໂບຣໂມຮີດຣິກ, ອາຊິດນີຕິກ, ອາຊິດຊູນຟູຣິກເນາະ. ຫົກໂຕນີ້ແມ່ນອາຊິດແຮງ. ນອກເໜືອຈາກຫົກໂຕນີ້ແມ່ນອາຊິດອ່ອນເນາະ, ພວກນ້ອງຕ້ອງຈື່ໃຫ້ຂຶ້ນໃຈ, ເລົ່າໃຫ້ໄດ້ຫົກໂຕນີ້ເນາະ. ອາຊິດແຮງມີຫົກໂຕ, ຫົກໂຕນີ້ ກາຍເຫຼືອນັ້ນແມ່ນອາຊິດອ່ອນເນາະ. ບັດນີ້ ບາເຊີແຮງ ບັດນີ້ນະ ຊິແບ່ງເຄິ່ງຊີ້ເນາະ. ບັດນີ້ບາເຊີແຮງ ສ່ວນວ່າບາເຊີແຮງເນາະ, ບາເຊີແຮງແມ່ນມັນຈະມີພວກຈຸ 1A ແລະ ຈຸ 2A ເນາະ ຢູ່ນຳເນາະ. .1A .2A ໝາຍເຖິງພວກບາເຊີແຮງເນາະ ຄືບາເຊີແຮງເນາະ ມັນຈະມີພວກ ອັນນີ້ .1A ເນາະ ແລ້ວຈະມີ OH ຢູ່ຂ້າງຫຼັງເນາະ ເຫັນບໍ່ ແຕ່ລະອັນເນາະ .1A ຫຼື .2A ກໍຊິມີ OH ຢູ່ທາງເບື້ອງຫຼັງ. .1A ເນາະ ໝາຍເຖິງ OH ນີ້ນະ ມັນບໍ່ໄດ້ມີຫຍັງ ເຫັນບໍ່ ບໍ່ໄດ້ມີຫຍັງຫ້ອຍ ສະແດງວ່າມັນມີຄ່າ 1 ກັບ 1 ທໍ່ກັນ. ແຕ່ວ່າຢູ່ນີ້ເນາະ ເຫັນບໍ່ OH ນີ້ມີຫ້ອຍ 2 ສະແດງວ່າໂຕນີ້ນີ້ແມ່ນ .2 ເນາະ ເບິ່ງງ່າຍໆ ໂຕໃດແມ່ນ .1 .2 ເພາະວ່າຫຍັງ .2 ມັນຈະມີຄ່າເຄມີ ຫຼືວ່າຄ່າໄຟຟ້າປະຈຸແມ່ນ 2 ເນາະ. ສະນັ້ນ OH ລົບນີ້ມີຄ່າເຄມີແມ່ນ -1 ມາຈັບກັບໂຕ .2 ທີ່ມັນມີຄ່າເຄມີແມ່ນ 2 ມັນກໍຊິເປັນເນາະ OH ຫ້ອຍ 2. ຄືບາເຊີແຮງເນາະ ໂຕນີ້ເນາະ ຊີຊຽມນີ້ນະ ຊີຊຽມ CS ເນາະ ຊີຊຽມ ຊີຊຽມ OH ສະແດງວ່າເປັນ .1 ເນາະ ຊີຊຽມຮີດຣອກຊິດເນາະ ຊີຊຽມຮີດຣອກຊິດ ແລ້ວກະລູບິດຽມເນາະ Rb ແມ່ນລູບິດຽມ ລູບິດຽມຮີດຣອກຊິດເນາະ. ອັນນີ້ກໍ K ກໍແມ່ນກາລີເນາະ ກາລີຮີດຣອກຊິດ ນາຕີຮີດຣອກຊິດ ລິທິອອມເນາະ ຮີດຣອກຊິດເນາະ. ຊຸມນີ້ແມ່ນ .1 ນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ເນາະ. ນອກຈາກນີ້ມັນຍັງມີຫຍັງເກາະ ຝຣັງຊຽມເນາະ Fr ເນາະ ແຕ່ວ່າອາຈານບໍ່ໄດ້ຂຽນໄວ້ນີ້ເນາະ Fr ຝຣັງຊຽມ ດຽວອາຈານຂຽນໃຫ້ເລີຍຊະເນາະ ຝຣັງຊຽມ Fr ແລ້ວກໍ OH ເນາະ ອີກຕົວໜຶ່ງ .1 ຝຣັງຊຽມເນາະ. ບາດນີ້ .2 .2 .2 ແມ່ນ .2 ແມ່ນຣາດຽມເນາະ ຣາດຽມຮີດຣອກຊິດ ເບຣຽມຮີດຣອກຊິດ ສະຕອນທຽມເນາະ Sr ສະຕອນທຽມຮີດຣອກຊິດ Ca ກໍແມ່ນກັນຊີຮີດຣອກຊິດເນາະ. ແລ້ວນອກຈາກນີ້ມັນຍັງມີມາເນຊີອອມເນາະ Mg ຮີດຣອກຊິດ ແລ້ວກະເບຣີຮີດຣອກຊິດເນາະ ຄື .2 ເນາະ ມີອີກ ຄື Be OH ຫ້ອຍ 2 ເນາະ ເບຣຽມຮີດຣອກຊິດ ມາເນຊີອອມຮີດຣອກຊິດ ອັນນີ້ມາເນຮີດຣອກຊິດເນາະ. ໝາຍຄວາມວ່າຢູ່ໃນນີ້ນະ ຕາຕະລາງທາດໝູ່ນີ້ນະເນາະ ເຫັນບໍ່ .1 ໜຶ່ງ ສອງ ສາມ ສີ່ ຫ້າ ຫົກ .2 ກໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ. ຂຽນຊຸມນີ້ຂຶ້ນກ່ອນ ແລ້ວຈຶ່ງຕື່ມ OH ໃສ່ທາງເບື້ອງຫຼັງເນາະ ແມ່ນມັນຈະຈັດຢູ່ໃນພວກບາເຊີແຮງເນາະ ອັນນີ້ແມ່ນບາເຊີແຮງ. ນອກເໜືອຈາກນີ້ເນາະ ກໍເປັນບາເຊີອ່ອນເນາະ ອັນນີ້ອາຊິດແຮງມີຫົກໂຕ ອັນນີ້ບາເຊີອ່ອນເນາະ. ສະນັ້ນໃຫ້ຈື່ງ່າຍໆວ່າ ທາດລະລາຍວິເຄາະໄຟຟ້າແຮງເນາະ ເກີດຈາກອາຊິດແຮງ ຫຼືວ່າບາເຊີແຮງ ຫຼືວ່າເກືອທີ່ລະລາຍໃນນ້ຳໄດ້ດີເນາະ. ຢູ່ໃນຫັ້ນ ຕົວຢ່າງຄື ເບິ່ງເດີ ຕົວຢ່າງຄືຢູ່ໃນປຶ້ມແບບຮຽນເດີ. ໜ້ານີ້ເນາະ ໜ້າທີ 82 ນີ້ນະ ເຂົາເວົ້າວ່າ ທາດລະລາຍວິເຄາະໄຟຟ້າແຮງເນາະ ຕົວຢ່າງນີ້ນະ ເຫັນບໍ່ ອາຊິດອີໂອດຮີດຣິກ ອາຊິດໂບໂມຮີດຣິກ ອາຊິດໂຄລໍຮີດຣິກ ອາຊິດນີຕິກ ເຫັນບໍ່ ເຫັນບໍ່ເນາະ ເຫັນບໍ່ ອາຊິດວິເຄາະໄຟຟ້າແຮງເນາະ ອາຊິດແຮງ ມັນມີອາຊິດແຮງຢູ່ໃນນີ້ແມ່ນບໍ່ເດ ອາຊິດຮີໂປໂຄລໍຣິກແມ່ນບໍ່ ນີ້ເນາະ ນີ້ນະ ຕົວຢ່າງຄືຕົວນີ້ ບາດນີ້ ຕົວນີ້ເປັນບາເຊີແຮງແມ່ນບໍ່ນີ້ນະ ເດ ມີຢູ່ນີ້ບໍ່ CsOH ນີ້ເນາະ ເຫັນບໍ່ ອັນນີ້ແມ່ນພວກ .2A .1A ເນາະ ເບິ່ງ ເບິ່ງ ເບິ່ງເນາະ ເຫັນບໍ່ ພວກທີ່ວ່າມີ OH ຢູ່ທາງເບື້ອງຫຼັງເນາະ ແລ້ວມີ .1A ຫຼື .2A ເນາະ ຢູ່ທາງເບື້ອງໜ້າແມ່ນບາເຊີແຮງ. ສ່ວນພວກທີ່ວ່າມີຮີໂດຣເຊນຢູ່ທາງໜ້າ ໝາຍເຖິງພວກອາຊິດນີ້ນະ ແມ່ນໃຜທີ່ວ່າຍັງບໍ່ຮູ້ວ່າອາຊິດແມ່ນອີ່ຫຍັງ ບາເຊີແມ່ນຫຍັງເນາະ ໃຫ້ເບິ່ງດີໆເນາະ ອາຊິດແມ່ນຈະມີຮີໂດຣເຊນຢູ່ທາງເບື້ອງໜ້າເນາະ ສ່ວນບາເຊີແມ່ນຈະມີ OH ລົບຢູ່ທາງເບື້ອງຫຼັງເນາະ. ສຳລັບພວກທີ່ບໍ່ຮູ້ວ່າອາຊິດແມ່ນໂຕໃດ ບາເຊີແມ່ນໂຕໃດນະ ເຫັນບໍ່ ຮີໂດຣເຊນຢູ່ເບື້ອງໜ້າ ຮີໂດຣເຊນຢູ່ເບື້ອງໜ້າ ຊຸມນີ້ນີ້ແມ່ນອາຊິດເບິດນີ້ນະ ນີ້ ໂຕຄ່າໂຕນີ້ລົງມາ OH ນີ້ນະ OH ທາງເບື້ອງຫຼັງນີ້ແມ່ນບາເຊີເບິດ ເຊິ່ງວ່າຊຸມນີ້ຈະເປັນບາເຊີແຮງເບິດເນາະ. ເຮົາຈະສັງເກດເບິ່ງວ່າ ຖ້າວ່າບາເຊີໂຕໃດທີ່ວ່າມັນມີຫ້ອຍສອງຢູ່ໂຕນີ້ ຢູ່ OH ນີ້ ສະແດງວ່າໂຕນັ້ນເນາະແມ່ນຢູ່ຈຸ 2 ເພາະວ່າມັນມີຄ່າເຄມີແມ່ນ 2 ເນາະ. ເວລາທີ່ມັນຢູ່ນຳກັນ ມັນຊິແລກປ່ຽນຄ່າເຄມີກັນເດ້ເນາະ. OH ລົບມີຄ່າເຄມີແມ່ນ 1 ເນາະ, SR ເນາະ ມີຄ່າເຄມີແມ່ນ 2. ສະນັ້ນ ເວລາຢູ່ນຳກັນມັນກໍຈຶ່ງສະຫຼັບຄ່າເຄມີກັນຢູ່ເນາະ. ອັນນີ້ແມ່ນທາດວິເຄາະໄຟຟ້າແຮງ. ບາດນີ້ສ່ວນທາດວິເຄາະໄຟຟ້າອ່ອນ ບາດນີ້ ທາດວິເຄາະໄຟຟ້າອ່ອນ ເບິ່ງເນາະ ໂຕນີ້ເນາະແມ່ນທາດວິເຄາະໄຟຟ້າອ່ອນ ເຫັນບໍ່? ມັນຊິມີຫຍັງແດ່ນີ້ນະ? ມີອາຊິດອາເຊຕິກ ເຫັນບໍ່ນີ້ນະ? ເຫັນບໍ່? ໄດ້ສັງເກດເບິ່ງເນາະ ອັນນີ້ອາຊິດຊູນຟູເຣີເນາະ H2SO3 ເຫັນບໍ່ເນາະ? ຊຸມນີ້ແມ່ນຈະເປັນອາຊິດອ່ອນເນາະ ເພາະວ່າມັນບໍ່ໄດ້ມີຢູ່ໃນອາຊິດແຮງ ເພາະວ່າອາຊິດແຮງມີຫົກໂຕແມ່ນບໍ່ເນາະ? ນີ້ອາຈານເອົາໃຫ້ເບິ່ງນີ້ນະ ເຫັນບໍ່? ມີຫົກໂຕນີ້ນະເນາະ ອາຊິດຄລໍຮີດຣິກ, ອາຊິດໄຮໂດຣຄລໍຣິກ, ອາຊິດອີໂອດຮີດຣິກ, ອາຊິດໂບຣໂມຮີດຣິກ, ອາຊິດນິດຣິກ, ອາຊິດຊູນຟູຣິກນະ. ມາເບິ່ງຢູ່ນີ້ເນາະ ບໍ່ມີເນາະ ເຫັນບໍ່? ຈື່ໄວ້ເນາະ ທາດວິເຄາະໄຟຟ້າອ່ອນເນາະ ມີບາເຊີອ່ອນ ແລ້ວກະມີອາຊິດອ່ອນ ແລ້ວກະເກືອທີ່ລະລາຍນ້ຳບໍ່ໄດ້ດີເນາະ ຖ້າມີຫັ້ນນະເນາະ ເຫັນບໍ່? ເນາະ ອັນນີ້ທາດວິເຄາະໄຟຟ້າອ່ອນ, ທາດວິເຄາະໄຟຟ້າແຮງເນາະ, ອາຊິດແຮງ, ອາຊິດອ່ອນ, ບາເຊີອ່ອນເນາະ. ອາຊິດແຮງມີຫົກໂຕ, ບາເຊີແຮງມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ ມີເກົ້າ ຫຼືວ່າມີອີກເນາະ. ໄປເບິ່ງຢູ່ນຳຕາລາງທາດມູນຕື່ມເນາະ, ຕາລາງທາດມູນຈຸ 1A ມີຫຍັງແດ່ ກໍຂຽນອອກມາ ແລ້ວກະຕື່ມ OH ລົບໃສ່ຂ້າງຫຼັງເບິ່ງເນາະ, ສຶກສາເບິ່ງຕື່ມເດີເນາະ. ອັນນີ້ແມ່ນທາດວິເຄາະໄຟຟ້າແຮງ ແລະ ທາດວິເຄາະໄຟຟ້າອ່ອນເນາະ. ຢູ່ໃນບົດນີ້ເນາະ ກໍມີແຕ່ສ່ຳນີ້ແຫຼະ ທີ່ວ່າຢາກໃຫ້ພວກນ້ອງຈື່ໄດ້ເນາະ, ທາດວິເຄາະໄຟຟ້າແຮງ ແລະ ທາດວິເຄາະໄຟຟ້າອ່ອນ. ສ່ວນວ່າທາດລະລາຍບໍ່ວິເຄາະໄຟຟ້າເນາະ ໝາຍເຖິງທາດລະລາຍທີ່ວ່າມັນບໍ່ຊັກນຳໄຟຟ້າເລີຍເນາະ ແລ້ວກະມັນກະແຕກຕົວເປັນອີອົງບໍ່ໄດ້ດີ ມັນຈຶ່ງເປັນທາດບໍ່ວິເຄາະໄຟຟ້າເນາະ. ສຳລັບຄລິບນີ້ເນາະ ເບິດພຽງເທົ່ານີ້. ຂອບໃຈ.